ຮືອນເພິ່ນເກາະມາໃໝ່ພີ່ນ້ອງເອີຍ. ສະບາຍດີເດີຍາຍ. ເອົາ ຂອງຝາກ ໜັກເດ້. ເອົາປົງໄວ້. ມີໄຂ່ ເປັນບ່ອນທີ່ວ່າດັງໄຟ ບ່ອນດັງໄຟ ບ່ອນຄົວກິນນັ້ນແຫຼະ. ມັນມີສັງເຮັດ ຕອນເຊົ້າກໍໄປຂໍເຂົ້າ ຕົ້ນຕົວນີ້ອອກ ແລ້ວກໍມາທາງນີ້ອອກ ແລ້ວບັດນັ້ນເຮົາກໍ ຢາກ ຄັນແນວອອກ ຢາກໄດ້ໃສ່ໄມ້ໝົດແຫຼະ ເປັນແບບໂສ້ ບໍ່ເຮັດແລ້ວແບບນີ້ ກໍຢາກເຮັດກໍບາດດຽວເລີຍ ໄປຫົວນີ້ເລີຍ. ໂດຍ ອັນນີ້ນີ້ແມ່ນໄດ້ມ້າງອອກ ຫຼືວ່າເຮັດໝ່ອງນີ້ ກໍອອກມາທາງນີ້ ມາໃສ່ເສົາທາງໜ້າ. ໂດຍ ນີ້ໃສ່ເສົາທາງໜ້າແບບນີ້ເນາະ. ໂດຍ ເສົາທາງໜ້າແບບນີ້. ໂດຍ ເກາະລົງມາແບບນີ້. ໂຕນີ້ນີ້ແມ່ນມ້າງ ມ້າງ ເກາະອອກມາໃຫ້ມັນສູງໆ ພໍເຮົາໄດ້ຢູ່ໄດ້ນັ່ງຫັ້ນນະ. ແປ້ນຫຼາຍແປ້ນຕາບ ຫັ້ນແຫຼະ ໂຕທີ່ນ້ອງວ່າ ຖ້າໄດ້ເຮັດນີ້ ໄດ້ເກາະອອກມານີ້ ເຮົາເກາະອອກມາທາງນີ້ ເກາະມາທາງນີ້ ໃຫ້ມັນເປັນໂຊນແບບອັນນັ້ນ ໂຊເຮືອນຄົວຊະທາງນີ້ ແບບບ່ອນນັ່ງຢູ່ຫັ້ນເປັນເຮືອນຄົວ ແລ້ວອັດໝົດທາງນີ້. ໂອ້ ຖ້າບໍ່ໃສ່ແປ້ນນີ້ບໍ່ໄດ້ດອກ. ໂອ້ ພຸ້ນ ບໍ່ເຫັນບໍ່ຫຍັງ ບໍ່ເຫັນຮຸ່ງຕິເນາະ. ຄືຂ້ອຍນີ້ແຮ່ງເປັນຕາມົວຕາຟາງຢູ່ ບໍ່ແຈ້ງບໍ່ໄຂເລີຍ ເດີແມ່ເດີ. ຈັ່ງເປັນຈັ່ງ ນອນແນວໃດ? ໂອ້ ມີແຕ່ໄມ້ແປ້ນ ນອນແມ່ເຂົາກັບເພື່ອນ. ໂອ້ ມຸ້ງ ມຸ້ງກໍບໍ່ເວົ້າແຫຼະ ມັນຫຍອກແຫຍກເບິດ ມັນນອນ ຢ້ານມັນຊັງ ມັນເຕັງ ມັນເຕັງ ມັນຊັງ ມັນຂາດຕິ ບໍ່ຢູ່. ໄປບໍ່ຢາກໄດ້ ຢາກບ່ອນລົງ ແມ່ນໄປໄດ້. ລມປ່ອງກໍພໍເຈັບຍ້ອນແຫຼະ ເລີຍວ່າ ມັນທູແຂ້ງທູຂາ. ບໍ່ໄດ້ມຸງບໍ່ ເບິ່ງນີ້ແອບເລີຍບໍ່? ວັນຫັ້ນກະ ເບິ່ງນີ້ເອົາເນາະ. ແອບ ເລີຍ ແອບເລີຍ ເບື້ອງນີ້ ກໍຢ້ານຝົນກໍແອບລູກເອີຍ ກໍແອບ ຢ້ານຝົນພະ. ເອົາອອກຫັ້ນເບື້ອງນີ້ ເອົາອອກ ຢ້ານຝົນມາພະ ກໍບັງຫັ້ນບັງນີ້ ກໍອອກເປັນເບື້ອງທາງໜ້ານີ້ເນາະ. ໂດຍ ແມ່ນແຫຼະ ໂຕນີ້ນີ້ແມ່ນແອບໃສ່ໝົດ ຖ້າມີເນາະ. ແມ່ນ. ພີ່ນ້ອງເອີຍ ເປີດພາບມາກະຢູ່ທີ່ຮ້ານຄ້າຍ່ອຍ ຊິມາຊື້ໄຂ່ ແລ້ວກະເຂົ້າ ພີ່ນ້ອງເອີຍ ເຂົ້າຈ້າວນີ້ແຫຼະ ເປັນເຂົ້າປະມານ ຊື້ເອົາໃຫ້ທາງພຸ້ນແຫຼະ. ດຽວລໍຕິດຕາມ ພີ່ນ້ອງເອີຍ ມີທັງຂ່າວດີ ແລ້ວກະຂ່າວ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ເດີ. ໄປພີ່ນ້ອງ ດຽວເຂົ້າໄປຖາມເຄື່ອງ ຫຼືວ່າໄຂ່. ສະບາຍດີເດີ ຊື້ໄຂ່ແດ່ ເອົາແຕະໜຶ່ງ ຊື້ໄຂ່ ແລ້ວກໍເອົາເຂົ້າ ເຂົ້າສອງຖົງ. ໂດຍ ຊື້ໄປໃຫ້ພີ່ນ້ອງເອີຍ ພຸ້ນແຫຼະ ຢູ່ທາງບ້ານບ່າວຊາຍ ພີ່ນ້ອງເອີຍ ມີທັງຂ່າວດີ ກໍລໍຕິດຕາມຊົມເດີພີ່ນ້ອງເດີ. ເອົາເຂົ້າກ່ອນ ບໍ່ຮູ້ວ່າໝົດຫຼືຍັງ ຍັງຊິໄປຢ້ຽມໄປຢາມ. ໃຊ້ໄດ້ບໍ່? ໃຊ້ນຳກັນເລີຍນະ. ເທົ່າໃດ? 65 40. 150,000. 150,000 ພີ່ນ້ອງ. 150,000. ຂອບໃຈຫຼາຍໆເດີ. ໄປພີ່ນ້ອງ ລໍຕິດຕາມຊົມວ່າໃຜຊິໄດ້. ໄປ ດຽວພໍ້ກັນຢູ່ພຸ້ນເລີຍພີ່ນ້ອງ ດຽວຊິເປີດພາບຢູ່ພຸ້ນເລີຍ. ໄປ ເປີດພາບ ຫຼືວ່າຕັດພາບມາອີກທີ ກະຮອດທາງເຮືອນສອງຕາຍາຍແລ້ວພີ່ນ້ອງເອີຍ. ກະຕອນນີ້ເພິ່ນກະບໍ່ໄດ້ມາໃຊ້ ບໍ່ໄດ້ເຂົ້າມາດົນ ກະເພິ່ນເກາະອອກມາໃໝ່ພີ່ນ້ອງເອີຍ ມຸງໃໝ່ອີກ. ມື້ນັ້ນກະເກາະຊື່ໆ ພີ່ນ້ອງເອີຍ. ພຸ້ນແຫຼະ ນ້ອງບຸດສະບາກະນັ່ງເວົ້າກັບຍາຍພີ່ນ້ອງເອີຍ. ແຕ່ວ່າຕອນນີ້ກະມີແຕ່ຍາຍຢູ່ຄົນດຽວ ທັງລູກເພິ່ນກັບຕາກະອອກໄປພຸ້ນພີ່ນ້ອງເອີຍ ໄປສວນ. ນີ້ກະໄດ້ເກາະມາໃໝ່ ດຽວບ່າວຊາຍກະຊິເຂົ້າໄປໃຫ້ອັນນີ້ກ່ອນພີ່ນ້ອງເອີຍ. ນີ້ຊື້ໄຂ່ ແລ້ວກະເຂົ້າພີ່ນ້ອງເອີຍ ເຂົ້າ 2 ໂລ ໄຂ່ແປະໜຶ່ງພີ່ນ້ອງເອີຍ. ນີ້ແຫຼະເຮືອນເພິ່ນເກາະມາໃໝ່ພີ່ນ້ອງເອີຍ. ສະບາຍດີເດີຍາຍ. ສະບາຍດີ. ເອົາ ຂອງຝາກ. ໜັກເດ້. ໜັກ ໆ ເອົາປົງໄວ້. ມີໄຂ່. ພີ່ນ້ອງເອີຍ ໄກ່ເນາະ. ແລະ ຄັນອັນນັ້ນກະເຮັດເຮືອນໃຫ້ມັນໃໝ່. ເຮັດເຮືອນໄກ່. ເອົາ ຢາກຕິດໄມ້ເດີ. ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່? ກິນແຕ່ຄາບເຊົ້າ. ກິນແຕ່ຄາບເຊົ້າພີ່ນ້ອງເອີຍ. ດົນແລ້ວທີ່ວ່າບໍ່ໄດ້ເຂົ້າມາ. ກໍອອກມາໃໝ່ ເປັນເຮືອນຄົວບໍ່? ເປັນເຮືອນຄົວ. ເປັນບ່ອນທີ່ວ່າ ເຮືອນຄົວ ບ່ອນດັງໄຟ ບ່ອນຄົວກິນແຫຼະ. ມັນມີສັງເຮັດ ຕອນເຊົ້າກະໄປຂໍເຂົ້າ. ຂໍເຂົ້າຢູ່ໃສ? ຂໍເຂົ້ານຳຫຼານຫາ ບຸບຸຫັ້ນ. ນຳຫຼານ. ເພິ່ນໃຫ້ນີ້ເດ້ ເທື່ອໜຶ່ງມາກັບເຂົ້າກິນແລ້ວນີ້ ມັນຊິມີວ່າ ໝົດ ໝົດແລ້ວບໍ່ເຂົ້າ? ຍັງສອງຖົງ ໝົດແລ້ວ ຢາກໝົດ. ໂອ້ ແຕ່ດົນເນາະ. ນັ້ນແຫຼະເນາະ ຍັງສອງຖົງ. ອັນນີ້ວ່າກິນເຂົ້າ ໝູ່ເຮັດບຸນເຮັດສິນ ວັດຢູ່ວາ ໝູ່ ຄູບາ ຄູບາເພິ່ນ ແບບວ່າເພິ່ນທານໃຫ້ເຮົາ. ໂອ້ ໂດຍໆ. ມື້ນີ້ກະພວກລູກກະໄດ້ເຂົ້າມາ ນີ້ແຫຼະ ມີທັງຜູ້ໃຫຍ່ເພິ່ນໃຫ້ມາຖ່າຍ ເທົ່ານັ້ນແຫຼະກະລູກແຫຼະ. ໃຫ້ແມ່ເອີ້ນລູກກະໄດ້ ເພາະວ່າເພິ່ນໃຫ້ເຂົ້າມາຖ່າຍເຮືອນຖ່າຍຊານຂອງແມ່ ພີ່ນ້ອງເອີຍ. ກະມາຖ່າຍ ແລ້ວກະຊິມາເບິ່ງວ່າອັນໃດທີ່ວ່າມັນໃຊ້ໄດ້ ຫຼືວ່າໃຊ້ບໍ່ໄດ້. ແມ່ນແຫຼະ ກະບໍ່ຕິແຫຼະ. ເບິ່ງໄດ້ຢູ່ບໍ່? ໄດ້. ບໍ່ຜິດຮີດບໍ່? ບໍ່ ບໍ່ເປັນອີສັງດອກ. ຢູ່ນີ້ນີ້ຍາມຝົນຕົກນີ້ຮົ່ວບໍ່? ຮົ່ວບໍ່? ຈັ່ງວ່າແຫຼະ ກໍເຮັດປີນີ້ນີ້ ໂຕເກີຍບໍ່? ໂດຍ ໂຕເກີຍນີ້ ໂຕຫຍ້ານີ້ຮົ່ວບໍ່? ບໍ່ ບໍ່ ຄັນວ່າມັນຫາວນີ້ ມັນແຫ້ງ ມັນຮົ່ວເຕັມບ່ອນ. ໂອ້ ຖືວ່າຮົ່ວແລ້ວເນາະ. ມັນເງື້ອງຫຍ້າ ມັນບໍ່ທັນແຈບ. ເພາະວ່າຫຍ້ານີ້ມັນກໍຢູ່ບໍ່ໄດ້ດົນປານໃດດອກ. ແມ່ນແຫຼະ ມັນກໍເປື່ອຍ. ແມ່ນແຫຼະ ເປື່ອຍໄວ. ໂດຍ ປີໜຶ່ງກໍ ໂດຍ ຢ່າງສ່ຳນັ້ນແຫຼະ. ເຄື່ອງກິນ ເຄື່ອງໃຊ້ເຄື່ອງສອຍເຮົາ ເຮືອນຊານນີ້ຍາກ. ນັ້ນຄືວ່າສັງກະສີກະ ຄືຂ້ອຍຢາກເວົ້າແຫຼະ ກໍວ່າດົນເຕີບແລ້ວ ຫາກໝົດແລ້ວ ໝ້ຽງຈັບ. ສັງກະສີຢູ່ບ່ອນນອນນີ້ຮົ່ວບໍ່? ບ່ອນທີ່ນອນ ຍັງ ຕອນນັ້ນບໍ່ທັນຮົ່ວ ຫຼາຍປີບໍ່ຢູ່ດອກ ຂ້ອຍຢ້ານມັນເປັນອີ່ຫຍັງ. ໂດຍ ໂດຍ ບໍ່ຮົ່ວ ບໍ່ຮົ່ວນີ້ກໍຖືວ່າຍັງດີຢູ່ໜ້ອຍໜຶ່ງເນາະ. ແຕ່ວ່າບໍ່ມີບ່ອນແອບ ບໍ່ມີຜ້າກະຕິ. ແຕ່ມັນແອບເນາະ. ມີບ່ອນແອບ. ເບິ່ງຕິ ມັນຈັ່ງປ່ອງ ຍາມລົມພັດມານີ້ໜາວເດ້. ໂອ້ ແລ້ວຕອນນັ້ນ ຄັນວ່າລົມພັດອີ່ຫຼີ ໂຕນີ້ແຮງມືແລ້ວ ມັນກິກໝົດລະຫຍ້າ ຝົນຕົກໜ້ອຍເລີຍ ປຽກເລີຍ. ຝົນມັນຕົກລົງມາແຮງ ມັນຟ້າກໍປຽກເດ້. ປຽກແລ້ວ ຄັນວ່າມັນສູງນີ້ໃດ໋. ສູງນີ້ມັນປຽກ ແລ້ວລົມທ ທາງມາມື້ນີ້. ມີແຕ່ວ່າເອົາແປ້ນປູຈັກຫ້າແຜ່ນ ແລ້ວກະແອ້ມນອນອັນນັ້ນ ຄືຊິບໍ່ປຽກ. ແມ່ນໆ. ໄປ ຂຶ້ນໄປເບິ່ງ ຫຼືວ່າໄປເບິ່ງແປ້ນປູແດ່. ແມ່ນ. ຢູ່ເທິງເປັນແນວໃດ? ເປັນແນວໃດ? ແຕ່ວ່າເຮືອນໂຕນີ້ນີ້ ແມ່ໄດ້ເກາະມາໃໝ່ເນາະນີ້ເນາະ. ໂດຍ. ມາໃໝ່ເນາະ. ໂດຍ. ຕອນນັ້ນ ອັນວ່າຊາວຕອນເຮົາເຂົ້າມາ ເພິ່ນເຮັດຢູ່ນີ້ເດ້. ໂອ້ ເພິ່ນເຮັດຢູ່ນີ້. ຕອນນັ້ນແບບເກາະຫຼາຍມຸມອີ່ຫຼີພີ່ນ້ອງເອີຍ ເຮືອນເພິ່ນ ຖ້າວ່າມີງົບກໍເພິ່ນວ່າມ້າງໄດ້ຢູ່ເນາະ. ໄດ້. ມ້າງແບບ ເຮົາວ່າມ້າງໂຊນຕົວນີ້ອອກ ແລ້ວກໍມ້າງທາງນີ້ອອກ ແລ້ວບັດນັ້ນເຮົາກໍອັນນັ້ນ ເອີ ຄັນແນວອອກ ໃຫ້ເປັນແບບ ຢາກໄດ້ໃຊ້ໃໝ່ໝົດແຫຼະ ເປັນແບບໂຊ ບໍ່ເຮັດແລ້ວແບບນີ້ ກໍຢາກເຮັດກໍບາດດຽວເລີຍ ໄປຫົວນີ້ເລີຍ. ໂດຍ ອັນນີ້ນີ້ແມ່ນໄດ້ມ້າງອອກ ຫຼືວ່າເຮັດໝ່ອງນີ້ ກໍອອກມາທາງນີ້. ເອີ ມາໃສ່ເສົາທາງໜ້າ. ໂດຍ ນີ້ໃສ່ເສົາທາງໜ້າແບບນີ້ເນາະ. ໂດຍ. ເສົາທາງໜ້າແບບນີ້. ໂດຍ. ເກາະລົງມາແບບນີ້. ເອີ ຕົວນີ້ນີ້ແມ່ນມ້າງ. ມ້າງ ເອີ. ເກາະອອກມາໃຫ້ມັນສູງໆ ພໍເຮົາໄດ້ຢູ່ໄດ້ນັ່ງຫັ້ນນະ. ແມ່ນໆ ໂດຍ. ຂ້ອຍກໍບໍ່ຢາກເວົ້າ ບັດນີ້ຫາ ມັນເປື່ອຍ ເຫັນວ່າມັນເຊະໆ ກໍບໍ່ຮູ້ວ່າປານໃດ. ເປັນຢູ່ຢູ່ບໍ່ຢູ່ນີ້? ພໍຢູ່ໄປເທົ່ານັ້ນແຫຼະ ບໍ່ປານໃດ. ແຕ່ວ່າບໍ່ໄດ້ຢູ່ເນາະ. ເອີ. ຖ້າວ່າບໍ່ໄດ້ຢູ່ກໍມີແຕ່ວ່າປິດເລີຍ. ແມ່ນ. ປິດທາງນີ້ ປິດທາງນີ້ ນີ້ເດ້ບ່ອນນີ້ ປິດເລີຍ. ເອີ ປິດເລີຍກໍໄດ້. ແມ່ນບໍ່ແມ່? ປິດເລີຍໄດ້ບໍ່? ໄດ້. ປິດເລີຍນີ້ ເບິ່ງນີ້. ຂຶ້ນໄປເບິ່ງ. ແລ້ວກໍເຮັດປະຕູ ເຮັດປະຕູທາງນີ້ ປະຕູເຮັດທາງນີ້ ບ່ອນທາງເຂົ້າ. ໂດຍ. ແລ້ວເຮົາຊິເກາະອອກມາທາງນີ້ເດ້. ໂດຍ. ຖ້າວ່າ ອັນນີ້ກໍບໍ່ໄດ້ດົນຢູ່ແລ້ວ. ນີ້ ບໍ່ດົນ ເປື່ອຍແລ້ວເດ້ນີ້. ເອີ ນະ ຜຸອອກໝົດ. ເອີ ດີບໍ່ດີ. ອັນນີ້ບໍ່ອັນນັ້ນນະ. ມັນບໍ່ຮັບປະກັນດອກເພື່ອນ. ບໍ່ຄືວ່າ ໄປເບິ່ງຢູ່ເທິງແປ້ນ. ບໍ່ຄືວ່າ ບໍ່ຄືວ່າຫາມຸງສັງກະສີ ສັງກະສີລູກເອີຍ ຮ້ອນນະ ຮ້ອນອີກ. ເບິ່ງຕິເຂົາປູນີ້. ຢ້ານຕົກໄດ້ນ້ອງບຸດສະບາ. ເບິ່ງເພິ່ນປູນີ້. ໂອ້. ນ້ອງເອີຍ. ແປ້ນລາຍແປ້ນຕາບ. ຫັ້ນແຫຼະ ໂຕທີ່ນ້ອງວ່າ ຖ້າໄດ້ເຮັດນີ້ ໄດ້ເກາະອອກມານີ້ ເຮົາເກາະອອກມາທາງນີ້ ເກາະມາທາງນີ້ ໃຫ້ມັນເປັນໂຊນແບບອັນນັ້ນ ໂຊເຮືອນຄົວຊະທາງນີ້ ແບບບ່ອນນັ່ງຢູ່ຫັ້ນເປັນເຮືອນຄົວ ແລ້ວອັດໝົດທາງນີ້. ປູຫຍັງນີ້? ໃຊ່. ລອງຕົກເດ້ ຄ່ອຍເດ້. ອ້າຍ. ປູຜາຕົວນີ້ ມັນຫັກມັນເດ້. ອັນນີ້ກໍເບິ່ງເດ້ ກໍຮ້ອງໝົດນະ. ມັນບໍ່ເປັນຊິຢຽບເລີຍ ກໍຄ່ອຍໃສ່ແປ້ນນີ້. ໂອ້. ຖ້າບໍ່ໃສ່ແປ້ນນີ້ບໍ່ໄດ້ດອກ. ເອີ. ໂອ້ ພຸ້ນ. ພຸ້ນ ຈອງກອງ ລົມພັດບໍ່ຢູ່. ເອີ. ຢູ່ໄປຕາມນັ້ນແຫຼະ ມັນບໍ່ມີເລີຍ ເຮັດຈັ່ງໃດ. ເອີ. ເອເນາະ. ເອີ. ຄັກໂລດ ຍ້ອນ ເອີ ເພິ່ນເຖົ້າໂອ້ ໂອ້ ໄປມາຍາກ. ໂອ້. ເອີ. ບໍ່ເຫັນບໍ່ຫຍັງ. ບໍ່ເຫັນຮຸ່ງຕິນະ ຄືຂ້ອຍນີ້ແຮ່ງເປັນຕາມົວຕາຟາງຢູ່ ບໍ່ແຈ້ງບໍ່ໄຄ ເບິ່ງຈັ່ງກໍມືດໆ ໃນຕາຂ້ອຍນີ້. ມີບ່ອນນອນບໍ່? ໃສ່ບ່ອນນອນ ບ່ອນນອນ ບໍ່ອິນ. ລູກ ລູກນອນ. ໂອ້ ນອນໃນນີ້ເລີຍ. ໃນນີ້ເລີຍ. ຂໍອະນຸຍາດເດີແມ່ເດີ. ເອີ ຈັ່ງໆ ເປັນຈັ່ງ ນອນແນວໃດ? ໂອ້. ມີແຕ່ໄມ້ແປ້. ເອີ ນອນແມ່ເຂົາກັບເພື່ອນນີ້. ໂອ້ ມຸ້ງ ມຸ້ງກໍບໍ່ເວົ້າແຫຼະ ມັນຫຍອກແຫຍກເບິດ ມັນນອນ ຢ້ານມັນຊັງ ມັນເຕັງ ມັນເຕັງ ມັນຊັງ ມັນຂາດຕິ ບໍ່ຢູ່. ຂາດຢູ່. ມັນດົນແລ້ວ. ໂອ້ ຈັກບອກຈັກແປ້ງພີ່ນ້ອງເອີຍ. ໂອ້ ຖ້າບ່າວຊາຍມີຢາກຊື້ມຸ້ງໃຫ້ເພິ່ນ. ຍຸງແຮງຫຼາຍ. ພຸ້ນແຫຼະ ແລ້ວກໍ ນີ້ຄືກັນ ເອີ ຂາດແຂກມາກໍກຸ້ງກັ້ງເລີຍນີ້ແຫຼະ. ແອ້ມ ແລ້ວກໍປູນີ້ແຫຼະພີ່ນ້ອງ ໄມ້ປູໄມ້ແປ້ນກໍບໍ່ຫຼາຍດອກ ຕາມເບິ່ງ. ເອີ. ປະມານ 10 20 30 ນີ້ເນາະ. ແມ່ນແຫຼະ ບໍ່ເຊື່ອສ່ຳນັ້ນແຫຼະ. ຄ່ອຍໄດ້ນ້ອງເອີຍ. ໂອ້ ໄປບໍ່ໄດ້ເລີຍ. ໄປບໍ່ຢາກໄດ້ ຢຽບບ່ອນ ເອີ ລົງແມ່ນໄປໄດ້. ເອີ. ໂອ້ຍ. ເຕີມປອງກໍພໍເຈັບຍ້ອນແຫຼະ. ເບິ່ງນີ້ ມັນທູແຂ້ງທູຂາ. ບໍ່ໄດ້ມຸງບໍ່ ເບິ່ງນີ້ແອ້ມເລີຍບໍ່? ເອີ ວັນຫັ້ນກະ ເບິ່ງນີ້ເອົາເນາະ. ເອີ ແອ້ມເລີຍ ແອ້ມເລີຍ ເບິ່ງນີ້ ກໍຢ້ານຝົນກໍ ກໍແອ້ມລູກເອີຍ ກໍແອ້ມ ຢ້ານຝົນພະ. ເອົາອອກຫັ້ນເບື້ອງນີ້ ເອົາອອກ. ເອີ ຢ້ານຝົນມັນພະ ກໍບັງຫັ້ນບັງນີ້. ກໍອອກເປັນເບື້ອງທາງໜ້ານີ້ເນາະ. ໂດຍ. ແມ່ນແຫຼະ. ໂຕນີ້ນີ້ແມ່ນແອ້ມໃສ່ໝົດ. ຖ້າມີເນາະ. ແມ່ນ. ຖ້າມີມັນເກາະອອກ ຂ້ອຍໄອ້ຊ່າງເກາະທາງນີ້ກໍລົມ ບັດລົມພັດກໍປຽກໝົດທາງນີ້. ເຮືອນຄົວເກົ່າບໍ່? ໂດຍ. ແລ້ວມັນຊິບໍ່ອັນນັ້ນ ບ່ອນນອນ ນອນພາກ ນອນພາກ ບໍ່ມີເສື່ອ ບໍ່ມີອີ່ຫຍັງ ນອນແຕ່ພາກກັບແປ້ນຕໍ່ກັນນັ້ນແຫຼະ ດີກວ່າບໍ່ເປັນທີ່ນອນຫາ. ແຕ່ວ່າສັງກະສີນີ້ບໍ່ເປັນຫຍັງເນາະ. ເອີ ຍັງບໍ່ໄດ້ດອກ ບໍ່ທັນຮົ່ວ. ບໍ່ໄດ້ ບໍ່ທັນຮົ່ວດອກ. ຖ້າໄດ້ເຮັດກໍຕ້ອງໄດ້ອັນນັ້ນແຫຼະ ຫຍ້າ. ເອີ ມັນຮົ່ວ ຫຍ້າມັນເງີະ ມັນສັ່ນ. ແຕ່ວ່າຫຍ້ານີ້ບໍ່ໄດ້ເລີຍ. ຫາກມັນມີກໍຈຳເປັນແຫຼະ ເຮັດແນວໃດ ມຸງໄປ ແຫຼະ. ບ່ອນນອນນີ້ ນອນແຕ່ກັບສານ. ເອີ ສານເອງ. ເອີ ສານເອງ ຂາດໝົດແລ້ວນີ້. ໂອ້ ໝຸ່ນໝິ່ນໝົດເລີຍ. ບໍ່ອຸ່ນ ນ້ອງວ່າຫ້ອງບໍ່ອຸ່ນ. ເອີ ບັດນີ້ກາງຄືນ ຖ້າລົມມັນພັດມັນກໍໜາວ. ເອີ ຂ້ອຍເອົາແພບັດອີກບັງຫາ. ໜາວແລ້ວນີ້ເນາະ. ເອີ ໂອ້ຍ ບັດນີ້ບໍ່ບັງ. ເອີ ນັ້ນແຫຼະ. ນີ້ ໂດຍ. ໂອ້ ພີ່ນ້ອງເອີຍ ວ່າຖ້າໄດ້ແອ້ມນີ້ຕ້ອງແອ້ມເລີຍຕົວນີ້. ແອ້ມໝົດ. ເອີ ແອ້ມເລີຍ ມ້າງອອກເນາະ. ແມ່ນ. ທາງເທິງນີ້ກໍເອົາສັງກະສີ. ເອົາສັງກະສີອັນນັ້ນປິດ. ເອີ ເທິງ. ບໍ່ ຂ້ອຍພັງລົມ ຍັງເອົາອຳຈັງ ຍັງວ່າເຂົາບັງລົມກໍແມ່ນ ລົມຝົນຕົກມັນພາ. ຄັນມັນມາທາງນີ້ກໍປຽກຮອດພີ້ ຄັນມັນພັດທາງນີ້ກໍຮອດພີ້ແຫຼະ. ນີ້ບໍ່ ຍັງບໍ່ມີອີກນີ້. ສານເອງນີ້ ກໍຂ້ອຍສານ ແຕ່ຂ້ອຍເຮັດ ເຂົາເວົ້າເຮັດໄຮ່ດົງທຳອິດ ຂ້ອຍລະລົງສານຫາ ສານເອງ ຈັກຖືກບໍ່ຖືກ ສານໄປເລີຍ. ບໍ່ໄດ້ແລ້ວ ໃສ່ບໍ່ໄດ້ແລ້ວ ໜາວ. ຫາກໄຂ້ກ້າວ. ແຕ່ປົກກະຕິບໍ່ຢາກມີໃດພີ່ນ້ອງເອີຍ. ຂ້ອຍເຮັດຕັ້ງແຕ່ ກໍໄປທາງໄຮ່ດົງຫັ້ນແຫຼະ ຂ້ອຍສານນີ້ສອງແຜ່ນໄດ້ ມັນຫັກໝົດແລ້ວ. ໂດຍ ເອົາແຜ່ນລຽບ. ເອີ ແຜ່ນລຽບປະມານ 10 ແຜ່ນຊະ ໄດ້ບໍ່? 10 ແຜ່ນ ເຫຼືອຊ້ຳ. ເຫຼືອບໍ່? ດີບໍ່ດີເຫຼືອ. ເພາະວ່ານີ້ມັນຊິບໍ່ໄດ້ແລ້ວບໍ່ແຜ່ນ ເພາະວ່າເຮົາປູຂຶ້ນທາງຍາວໄດ້ບໍ່ແຜ່ນໜຶ່ງ? ປູຂຶ້ນທາງຍາວ ໄດ້ບໍ່? ແຜ່ນໜຶ່ງສຸດບໍ່ ຫຼືວ່າບໍ່ສຸດ? ບໍ່ສຸດເນາະ ກໍຍັງໄດ້ຕໍ່. ສຸດບໍ່? ເຮົາປູທາງຍາວເອົາໄດ້ ບໍ່ໄດ້ປູທາງອັນນັ້ນ. ທາງກວ້າງ ທາງຍາວ ໃຫ້ມັນຈຳເລີຍ. ເອີ ຖ້າມີນະ. ໂດຍ ແອ້ມແປ້ນກ່ອນ ເພາະວ່າມັນປູເລີຍມັນກໍຊິບໍ່ອັນນັ້ນ. ເອົາຂຶ້ນນີ້ກໍມີແຕ່ແຜ່ນດຽວນັ້ນເນາະ. ແມ່ນແລ້ວ. ດຽວ. ຖ້າເຮົາ ໃນເຮົາແອ້ມແປ້ນຢູ່ບ່ອນລຸ່ມ ຫາເຮັດຄືຢູ່ເຮືອນນ້ອງຫັ້ນເດ້. ເກືອເຮືອນນ້ອງບຸດສະບາເລີຍ ແຕ່ວ່ານີ້ມັນເປັນແບບບໍ່ຫຼາຍພີ່ນ້ອງເອີຍ. ບໍ່ຫຼາຍ. ຫົກເສົາເອງ. ເບິ່ງນີ້ກໍບາງທີກໍບໍ່ໄດ້ແອ້ມ. ເອີ ບາງທີກໍຊິແອ້ມ ແອ້ມຫັ້ນແຫຼະ ປະຕູໃສ່ໝ່ອງນີ້ ຖ້າສົມມຸດວ່າອັນນັ້ນຫັ້ນນະ ປະຕູຕ້ອງໃສ່ໝ່ອງນີ້ ແລ້ວກໍອອກມາຢູ່ນີ້ ຢູ່ນີ້ນີ້ ຢູ່ນີ້ຊິເປັນບ່ອນນັ່ງ ແລ້ວກໍເຮືອນຄົວລະເດ້. ນີ້ເດ້. ແປ້ນປູກໍບໍ່ໄດ້ແລ້ວພີ່ນ້ອງເອີຍ. ບໍ່ໄດ້. ຊິໄດ້ແນວໃດ ຢຽບມັນກໍ ຕ້ອງລົງ ຄັນມາເຮັດ ຕ້ອງລົງ ຕ້ອງລົງ ມາແອ້ມນີ້ກໍ ຄືສົມຫົວ ຢຽບ ລະມຶງ ບໍ່ໄດ້ດອກ. ນີ້ບໍ່ກະຕຸກນ້ຳກິນ? ໂດຍ. ນ້ຳກິນກໍບໍ່ໄດ້ອັດຜ້າອັດຫຍັງເນາະ. ເສຍໝົດນະ ໝູ່ບໍ່ລຳໄດ້ນະ. ໝູ່ອັດປະຕະກີ້ກໍບໍ່ໃຫ້ ມັນມີຄົບໝົດ ມັນເສຍໝົດ. ໝູ່ເຮັດ ວ່າຄືຊິຜ່ານຈຸດນີ້ມາແຫຼະ. ໄປກິນກໍສຳບາຍ ປະເລີຍ ປະເລີຍ ກໍເມື່ອຍພະເດຍ ກໍບໍ່ລະບາດ. ເບິ່ງຕິນີ້ ຖ້າບໍ່ແອ້ມ ນອນກໍສະວ່າຫຼຽວເຫັນໝົດ. ຫຼຽວເຫັນເດືອນເຫັນດາວ. ຂ້ອຍ ຍາມມັນແຈ້ງ ຍາມເຊົ້າຫັ້ນ ຂ້ອຍແນມແຕ່ທາງນີ້ ຄັນວ່າທາງນີ້ແຈ້ງ ແມ່ນແຈ້ງ. ນອນແຕ່ເຊົ້າ ຂ້ອຍແນມເບິ່ງ ໂອ້ຍ ມັນຢາກແຈ້ງ ຊິຮຽບຮ້ອຍ ມິດຕຶບເລີຍນີ້ ເຢັນດີ. ເຢັນໂລດ. ນອນຫຼັບດີ. ແອ້ມ ຖ້າເຮົາແອ້ມນີ້ ມັນກໍຊິອຸ່ນ ບໍ່ແມ່ນອັນນີ້ ກໍຫັ້ນນະ. ໃສ່ປະຕູອີກ. ໃສ່ປະຕູອີກ ປະຕູເຮົາເຮັດເອງກໍອັນນີ້ເດ້. ແມ່ນແລ້ວ. ຜີນີ້ບໍ່ເວົ້າ ພີມ ເພາະທຸກຄົນຕ້ອງໄປເບິດ ມີຢ້ານແຕ່ຄົນ. ຢ້ານແຕ່ຄົນນັ້ນແຫຼະ. ຂ້ອຍອຳອາຍຊັ້ງ ຄືນວານນີ້ ມື້ຊືນນີ້ ແບບມື້ຊິໄໝ້ຊັ້ນນະ ປຸ້ງ ບໍ່ ຂ້ອຍລຸກມາແຕ່ເຊົ້າໄປເບິ່ງ ບໍ່ເຫັນໄໝ້ຊັ້ງ ຄືບໍ່ແມ່ນໄໝ້ຊ່ຳນີ້ຖິ້ມ. ໃຜຄວາມມາຖິ້ມໄໝ້ຄືຫັ້ນນະ ໃນໃຈມາເບິ່ງແຕ່ເຊົ້າບໍ່ເຫັນ. ຫາກບໍ່ຢ້ານຈະດອກ ເຂົາວ່າ ຜີກໍຢູ່ແຕ່ຜີ ເຂົາວ່າ ຄົນຢູ່ແຕ່ຄົນ. ໂດຍ. ຫາກຢາກດັງສັງເຂົາເຈົ້າດັງ ເຂົາວ່າ. ນອນແນວນີ້ເນາະ ນອນເນາະ. ມຸ້ງນີ້ຕິ ອັນຫົວໃສເອີຍ. ຖ້າມີ ຖ້າໄດ້ແອບມັນ ຖ້າມີກໍຊິຊື້ມຸ້ງນີ້ແຫຼະ. ຊື້ມຸ້ງກັບອີຫຍັງ ກັບອັນນັ້ນ ສາດ. ເອີ ສາດ ສາດ ໂດຍ ເສື່ອ ສາດພີ່ນ້ອງ. ສາດ ແລ້ວກໍກັບອີຫຍັງ ໂຕເສື່ອ ໂຕແບບອັນນັ້ນກໍໄດ້. ເສື່ອນຸ້ມນອນ. ໂດຍ. ຖ້າມີໄດ໋. ຖ້າມີ. ໃຊ່ ເງິນເດືອນຢູທູບທີ່ຊິຊື້ໃຫ້ມຸ້ງ. ຊື້ມຸ້ງ. ຊື້ມຸ້ງ ເພາະຍຸງ ຢ້ານເປັນໄຂ້ຍຸງ ເງິນຄຳແຮ່ງບໍ່ມີ. ບໍ່ມີເລີຍແຫຼະ ເລື່ອງຕົວນັ້ນນະ. ເປັນໄຂ້ຍຸງນີ້ແຮ່ງຍາກ. ນີ້ແຫຼະເຮືອນຂອງເພິ່ນກໍຄື ຍັງດີທີ່ວ່າບໍ່ຮົ່ວເນາະ. ຍັງດີແຕ່ວ່າສັງກະສີບໍ່ຮົ່ວ ຖ້າຮົ່ວນີ້ໜາວໂລດ. ທັງພື້ນ ເອີ ໝົດແຫຼະ ຫັກຮຽນໝົດ. ບໍ່ໄດ້ແລ້ວ ແຕ່ນີ້ບ່ອນນ້ອງຢູ່ນີ້ກໍຍັງ ຫັກຮຽນໝົດ. ບໍ່ໄດ້ແລ້ວພື້ນນີ້. ບໍ່ໄດ້ແລ້ວ. ນີ້ກໍມາເສີມໃໝ່ມື້ນີ້. ເອີ ເສີມໃໝ່ນີ້. ເສີມໃໝ່ ໃສ່ໃໝ່. ບໍ່ໃຫຍ່ຕິ ຜ້າ. ເບິ່ງຕິ ບໍ່ໃຫຍ່ ບໍ່ແປະ. ຫັກໝົດແລ້ວເດ້. ຍໍອອກກໍໄດ້ ບາງທີຢຽບຕະລື່ນມືອອກເລີຍ ບໍ່ແຍ່. ໂອ້ຍ ພຸ້ນ ເສົາຕຽງ. ແຕ່ວ່າຄັນປູແປ້ນນີ້ບໍ່ໃສ່ກໍໄດ້ຕຽງ. ປູແປ້ນບໍ່ໃສ່ກໍໄດ້ ເຮົາປູແຕ່ເສື່ອນອນ. ໄດ້ແລ້ວ ກໍລໍເບິ່ງພີ່ນ້ອງ ລໍຟັງຂ່າວ. ມື້ນີ້ກໍຖືວ່າມາແຈ້ງຂ່າວແດ່ ເພາະວ່າໃຫ້ມາຖ່າຍຫັ້ນນະ ບາງທີຖ້າ ຕົ້ນສົງສານທາງແມ່ ວ່າເພິ່ນກໍໃຫ້ແມ່ເອີ້ນລູກເພິ່ນ ເພິ່ນວ່າເພິ່ນຢູ່ສະຫະລັດພຸ້ນແຫຼະພີ່ນ້ອງ. ໃຫ້ບ່າວຊາຍເຂົ້າມາທ້າທາຍເບິ່ງ ຖ້າເພິ່ນຊ່ວຍກໍບ່າວຊາຍຊິເຮັດຊ່ວຍ. ເຮັດຊ່ວຍກັນຫັ້ນແຫຼະ. ເພາະວ່າເພິ່ນຄິດອີ່ຕົນ. ເພິ່ນຄິດອີ່ຕົນທາງແມ່ ເພາະວ່າ ຄືວ່າແຫຼະເນາະ ລົມພັດຫຍັງກໍໜາວແຫຼະພີ່ນ້ອງເອີຍ ແຮ່ງຊິຮອດລະດູໜາວແລ້ວຕອນນີ້. ເຖົ້າອູແລ້ວເນາະ. ເຖົ້າອູ. ຈັກໜ້ອຍກໍຝົນຕົກ ມັນພະແຮງ. ຢູ່ເທິງກະຢາກອັນນັ້ນນີ້ ລົງໄປເບິ່ງທາງລຸ່ມເບິ່ງມັນເປັນຈັ່ງໃດ ທາງຂ້າງອ້ອມເຮືອນ. ຊິຄືບໍ່ຢູ່ເທິງ? ໂອ້ ເພິ່ນນອນ ບໍ່ມີແນວປູ ໄປຫົ່ມແມ່ນບໍ່? ໄປຫົ່ມກໍຂາດຈິດເບິດ. ເຄື່ອງຕະ ເຮັດຄອກໄກ່ ລະບຽບຕິ ມັນເປັນແບບນີ້ເນາະ ກໍອອກໄປນັ້ນ ກໍອອກໄປນີ້ເລີຍຢູ່. ຢູ່ເຂົ້າມາພ້ອມກັນນຳນະ. ໄປ. ໂຊ ໂຊ ໂຊ. ຫັກເດ້. ໂຊ. ຫັກນີ້ກໍເຈັບຍ້ອນໄດ້ນີ້. ເອີ ໃຜວ່າ ເຫັນວ່າມັນຕ່ຳໆ ນັ້ນນີ້. ໃຫ້ໄດ້ລົງມືປູກ່ອນ. ແບບບໍ່ແລ ບໍ່ ຈັກໃຜ ບໍ່ມີລູກຈະອົບໃຫ້. ບັດນີ້ພາກບໍ່ຫັກ ເບິ່ງມັນຖາກກັບແຂ້ງເບີບາດແມ່ນໜ້ອຍ. ຈັກວ່າ. ໄປຍ່າງເບິ່ງ. ຕົວໃດພໍສ້ອມໄດ້. ຕອນນີ້ຕົວເຮັດໃໝ່ນີ້ຄືເວົ້າແລ້ວເນາະ. ເອີ. ແຕ່ວ່າຄອກໄກ່ນີ້ໃຫ້ເອົາອອກໄດ້ເດີ. ໂດຍ. ບໍ່ໂດຍກໍໄດ້. ເອົາອອກຫັ້ນແຫຼະ. ຄອກໄກ່ນີ້ໃຫ້ເອົາອອກ. ມັນເພໝົດແລ້ວນະ ຄອກໄກ່ກໍຈະຮູ້ຈະລີໃຫ້ໝົດ ອັກນອດ. ພີ່ນ້ອງເອີຍ ກໍຄືທີ່ວ່າບ່າວຊາຍໄດ້ຖ່າຍໄປຫັ້ນແຫຼະພີ່ນ້ອງເອີຍ ເຮືອນ. ແຕ່ວ່າເບິ່ງນີ້ນີ້ ເສົານີ້ຄັນ ເສົານີ້ໄດ້ຢູ່ພີ່ນ້ອງເອີຍ ເອົາໄປໃສ່ເສົາໂສ້ນີ້ໄດ້ຢູ່ເດ້ນີ້ ເພາະມັນທົນໄດ້ໄມ້ອັນນີ້. ເສົາໂສ້ທາງໜ້າເນາະ. ໂດຍ ເອົາໄປໃສ່ເບິ່ງນັ້ນ ໄດ້ຢູ່ ລອງເບິ່ງພີ່ນ້ອງເອີຍ ຖ້າບໍ່ໄດ້ກໍຊື້ເສົາໃໝ່ເນາະ. ຖ້າເຮົາມ້າງອອກ ຖ້າມີ ມ້າງອອກກໍຄືຊິໄດ້ຢູ່ພີ່ນ້ອງເອີຍ. ນີ້ແຫຼະຄືທີ່ບ່າວຊາຍຖ່າຍໄປແຫຼະພີ່ນ້ອງເອີຍ ກໍໄດ້ຖ່າຍໄປແລ້ວເບື້ອງຫຼັງ. ລົມພັດກໍວີໆ ໜາວ ເປັນຮູຈັງປອງຈັງແປງ. ກັບນີ້ແຫຼະຢາກໄດ້ ຄັນທີ່ບ່າວຊາຍເວົ້າ ໂຕນີ້ນີ້ແຫຼະພີ່ນ້ອງເອີຍ ເພາະວ່າມັນບໍ່ອັນນັ້ນນະພີ່ນ້ອງ. ມັນສາຫັດແຮງ. ເພາະວ່າມັນແນວທາງແມ່ມັນກໍບໍ່ມີແມ່ນໄມ້ນະ ໄປເບິ່ງຢູ່ພຸ້ນ ພຸ້ນ ປອງປອງຈຽງແປງ ພີ່ນ້ອງເອີຍ. ຖ້າໄດ້ກໍຊິຍິນດີນຳພີ່ນ້ອງເອີຍ ເພາະວ່າກໍບ່າວຊາຍເຂົ້າມາອັບເດດແລ້ວ. ໄປ ມີແຕ່ວ່າໝົດແລ້ວເນາະ. ໂດຍ. ບ່ອນທີ່ວ່າຈຸດທີ່ວ່າອັນນັ້ນ ສັງກະສີນີ້ໄດ້ແລ້ວພີ່ນ້ອງ ກະແນະນຳບອກເບິດແລ້ວທາງແມ່ ວ່າບ່ອນໃດທີ່ວ່າເພິ່ນ ຖ້າໄດ້ແມ່ນບ່ອນໃດເພິ່ນວ່າໃຫ້ມ້າງແມ່ນມ້າງໄດ້ເບິດເພິ່ນ ເພາະວ່າເພິ່ນຢາກເຮັດແບບໃຫ້ມັນລະບົບລະບຽບເລີຍນະເນາະ. ຢາກໃຫ້ລະບົບລະບຽບ ແລ້ວກໍຢາກໃຫ້ຢູ່ແບບບໍ່ໃຫ້ໜາວຫັ້ນແຫຼະ. ລະວັງມັນຫັກເດ້. ອີ່ຕົນແຮງ ແບບເພິ່ນກວ່າເຮົາອີ່ຫຼີອີ່ຫຼໍເລີຍ. ເພິ່ນແຮງບໍ່ມີແອ້ມອີກ. ໂດຍ ບໍ່ມີແອ້ມແລ້ວ ຄະແມ່ນບັດເພິ່ນບໍ່ໄດ້ໄປຮັບຈ້າງ. ເຖິງກັບຮັບຈ້າງບໍ່ໄດ້ອີກເດ້. ເພິ່ນເຖົ້າໂອແລ້ວ. ຄືນ້ອງຍັງວ່າໄປຮັບຈ້າງຫັ້ນນີ້ກໍຍັງພໍໄດ້. ໂຕນີ້ ເພິ່ນບໍ່ຈັກຊິຮັບຈ້າງຊື້ເຂົ້າອີກ ຈັກຊື້ເຂົ້າ ບໍ່ຈັກຊິຊື້ເກືອປາແດກແປ້ງນົວ ເພິ່ນຊິເອົາເງິນມາແຕ່ໃສຊື້ແອ້ມ ແຕ່ວ່າສັງກະສີນີ້ຍັງພໍແຮງ ເພິ່ນເຊື່ອ ໂດຍ ເພິ່ນຊິໄດ້ໄດ໋ ແຕ່ນີ້ກະຂະໜາດເສົາກໍຍັງເປັນເສົາກົມ ພີ່ນ້ອງ ຈະເບິ່ງຕິ ເສົາກະແບບວ່າເອົາຄວນຫັ້ນນະ ຖາກເອົາເອງ ຄວນ ເບິ່ງຕິ ເສົາແບບເສົາກົມເລີຍນະ ເອົາຄວນ ຄວນທີ່ວ່າມາປ້ຳກົກ ແລ້ວກະຖາກເປືອກມັນອອກຫັ້ນນະ. ໂດຍ ຖາກ ໂດຍ ໃຫ້ມັນເປັນຮູບເສົາຫັ້ນແຫຼະ. ແບບຄືຢູ່ເຮືອນນ້ອງຕູ້ ຢູ່ເຮືອນເກົ່າຫັ້ນເດ້. ເຮືອນຄົວຫັ້ນ. ໂດຍ. ແບບນັ້ນແຫຼະ. ຕອນນັ້ນກໍຖາກເອົາເດ້ ພໍລະປ້ຳກົກແລ້ວກໍຖາກ. ອ່ະ ມີແຕ່ວ່າຊິຖ່າຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ກໍມີແຕ່ວ່າທາງບ່າວສາຍກັບນ້ອງບຸດສະບາກໍຊິໄດ້ຈົບຄລິບໄປກ່ອນພີ່ນ້ອງເອີຍ ມີແຕ່ວ່າພໍ້ກັນໃໝ່ໃນຄລິບໜ້າ ຫຼືວ່າຄລິບທີ່ວ່າຈັກໜ່ອຍຊິພາທາງນ້ອງບຸດສະບາເພິ່ນໄປກິນເຂົ້າຢູ່ເຮືອນອີກພີ່ນ້ອງເອີຍ ກໍຝາກໄປຕິດຕາມຕອນທີ່ວ່າບ່າວສາຍພານ້ອງບຸດສະບາກິນເຂົ້າຢູ່ເຮືອນບ່າວສາຍອີກເດີພີ່ນ້ອງເອີຍ ເປັນຈັ່ງໃດກໍຝາກໄປເບິ່ງໄປຊົມນຳກັນພີ່ນ້ອງເອີຍ ເພື່ອໃຫ້ກຳລັງໃຈໃຫ້ບ່າວສາຍ ແລະກະນ້ອງບຸດສະບາເນາະ. ໂດຍ. ອ່ະ ມີແຕ່ວ່າຄລິບນີ້ບ່າວສາຍກະຊິຂໍອວຍພອນໃຫ້ພໍ່ແມ່ FC ແລະກະຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດ ອ້າວ ເປັນຫຍັງອີກ? ໃສ່ເບິ່ງ ມັນໄໝ້ບໍ່? ຈະອີ່ຫຍັງເຂົ້າຕາ? ໂອ້ຍ ໄດ້ບໍ່? ເຈັບຕາບໍ່? ໄດ້. ເງິນຊິຂີ້ຝຸ່ນ. ເອົ້າ ແມ່ພີ່ນ້ອງເອີຍ ມີແຕ່ວ່າພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວສາຍກັບນ້ອງບຸດສະບາກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.